ໃນວາລະກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ທິດທາງແຜນການວຽກງານຈຸດສຸມປີ 2026 ສະຫາຍພົນຕີ ນູຈອນ ກອນທອງດຳ ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ໄດ້ລາຍງານກ່ຽວກັບການດຳເນີນທຸລະກິດສ້າງລາຍຮັບໃຫ້ກະຊວງປ້ອງກັນຄວາມສະຫງົບ ແລະ ການຊຸກຍູ້ກົມກອງອ້ອມຂ້າງກະຊວງ ແລະ ປກສ ແຂວງທົ່ວປະເທດ ໃຫ້ທຳການຜະລິດກຸ້ມຕົນເອງເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ການຄຸ້ມຄອງງົບປະມານ, ລາຍຮັບວິຊາການ, ໂຄງການ ຜ່ານລະບົບປະຕູດຽວ ແລະ ການສະສາງພາຫະນະໃນໄລຍະຜ່ານມາ, ເຊິ່ງສະຫາຍໄດ້ລາຍງານໃຫ້ຮູ້ວ່າ. ພາຍຫຼັງໄດ້ຮັບຂໍ້ຕົກລົງຂອງນາຍົກລັດຖະມົນຕີ ສະບັບເລກທີ 169/ນຍ ລົງວັນທີ 28 ທັນວາ 2023 ແລະ ແຈ້ງການຂອງກະຊວງການເງິນ ສະບັບເລກທີ 0589/ກງ ລົງວັນທີ 15 ກຸມພາ 2024 ກົມໃຫຍ່ພະລາທິການໄດ້ເປັນເຈົ້າການຈັດຕັ້ງເຜີຍແຜ່ເຊື່ອມຊຶມໃຫ້ພະນັກງານປະຕິວັດອາວຸໂສບຳນານ ໃນຄັ້ງວັນທີ 5 ພະຈິກ 2024 ຢູ່ກະຊວງປ້ອງກັນຄວາມສະຫງົບ ໂດຍການເປັນປະທານຂອງທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ມີຜູ້ເຂົ້າຮ່ວມຈາກຕາງໜ້າກົມກອງອ້ອມຂ້າງກະຊວງ ແລະ ພະນັກງານປະຕິວັດອາວຸໂສບຳນານ ຈຳນວນ 175 ສະຫາຍ. ມີເປົ້າໝາຍພາຫະນະທີ່ສະເໜີສະສາງທັງໝົດ 426 ຄັນ. ການຄຸ້ມຄອງ ແລະ ນຳໃຊ້ທີ່ດິນຢູ່ໃນກຳລັງປ້ອງກັນຄວາມສະຫງົບໃຫ້ຖືກຕ້ອງຕາມລະບຽບກົດໝາຍ. ຊຸກຍູ້ບັນດາກົມກອງລວມໝູ່ທຳການຜະລິດຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ນອກນັ້ນ ໄດ້ຊຸກຍູ້ໃຫ້ບັນດາຄະນະພັກແຕ່ລະກົມກອງທ້ອງຖິ່ນທຳການຜະລິດປູກຝັງລ້ຽງສັດ, ບໍລິການຕາມເງື່ອນໄຂສະດວກຂອງແຕ່ລະກົມກອງ ແລະ ເຮັດໃຫ້ຊີວິດການເປັນຢູ່ຂອງກຳລັງປ້ອງກັນຄວາມສະຫງົບນັບມື້ນັບດີຂຶ້ນ. ປັບປຸງການບໍລິການປິ່ນປົວສຸຂະພາບ, ປະຕິບັດລະບອບປະກັນສັງຄົມຢ່າງເຂັ້ມງວດ ຕາມທິດເອົາການກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ, ນຳພາຕ້ານສະກັດກັ້ນພະຍາດລະບາດ ແລະ ຕິດຕາມເຝົ້າລະວັງ 19 ພະຍາດ. ຈັດຕັ້ງການກວດສຸຂະພາບປະຈຳປີ, ສັກຢາກັນພະຍາດ, ຕິດຕາມສຸຂະພາບການນຳ ແລະ ຫຼີກການນຳກະຊວງ, ພະນັກງານຫຼັກແຫຼ່ງອ້ອມຂ້າງກະຊວງ. ຈັດຕັ້ງປະຕິບັດລາຍງານການອະນາໄມປ້ອງກັນພະຍາດ, ຮັກສາສິ່ງແວດລ້ອມຢູ່ຕາມສະຖານທີ່ພັກເຊົາ ແລະ ສະຖານທີ່ເຮັດວຽກ, ຮັບປະກັນຕາມມາດຕະຖານ. ຂໍ້ ຂ ດ້ານອ່ອນຄົງຄ້າງ. ໜຶ່ງ ການສ້າງພະລາທິການກັບທີ່ຕາມທິດເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ຫຼາຍກົມກອງທ້ອງຖິ່ນໄດ້ມີໜໍ່ແໜງ, ແຕ່ປະສິດທິຜົນກໍຍັງບໍ່ທັນສູງເທົ່າທີ່ຄວນ. ສອງ ການຂຸດຄົ້ນສ້າງແຫຼ່ງລາຍຮັບຈາກການເຮັດທຸລະກິດຕິດພັນກັບວິຊາສະເພາະ ຕາມເງື່ອນໄຂທ່າແຮງຂອງກົມກອງທ້ອງຖິ່ນ, ເປັນຕົ້ນການຮ່ວມທຶນກັບບຸກຄົນ ຫຼື ນິຕິບຸກຄົນພາຍໃນ ແລະ ຕ່າງປະເທດ ທີ່ລັດຖະບານອະນຸຍາດຕາມທ່າແຮງທີ່ມີ, ຍັງບໍ່ທັນເປັນຂະບວນການຟົດຟື້ນ, ທັງມີເງື່ອນໄຂຄົບຖ້ວນ ກໍຍັງບໍ່ທັນໄດ້ໝູນໃຊ້ທ່າແຮງເຫຼົ່ານັ້ນຢ່າງເຕັມເມັດເຕັມໜ່ວຍ. ມີບາງກົມກອງທ້ອງຖິ່ນ ທາງລັດຖະບານໄດ້ລົງທຶນໃຫ້ເຂົ້າໃນການໂຄງການທີ່ຈຳເປັນຫຼາຍຕື້, ແຕ່ຜົນຕອບແທນທຽບໃສ່ການລົງທຶນແມ່ນບໍ່ສົມດຸນ. ສາມ ການປູກການລ້ຽງ ຫັດຖະກຳໃນການຜະລິດເປັນສິນຄ້າ ຍັງບໍ່ທັນເປັນຂະບວນການແຂງແຮງ, ໂດຍສະເພາະການສ້າງເສດຖະກິດລວມໝູ່ຂອງກົມກອງ, ທັງໆທີ່ກົມກອງອ້ອມຂ້າງກະຊວງ ແລະ ກອງບັນຊາການ ປກສ ແຂວງ ມີທ່າແຮງບົ່ມຊ້ອນ, ກໍເຊັ່ນວ່າມີເນື້ອທີ່ເອື້ອອຳນວຍໃຫ້ແກ່ການຜະລິດ, ການປູກຝັງລ້ຽງສັດ, ແຕ່ກໍຍັງຖືເບົາ. ກົມກອງຈຳນວນໜຶ່ງ ທາງກະຊວງປ້ອງກັນຄວາມສະຫງົບໄດ້ລົງທຶນໃຫ້, ແຕ່ວ່າການເກັບທຶນນັ້ນກໍບໍ່ທັນໄດ້ຕາມສັນຍາ. ສີ່ ການຄຸ້ມຄອງງົບປະມານລາຍຈ່າຍປົກກະຕິ, ເຖິງວ່າໄດ້ມີນິຕິກຳຫຼາຍສະບັບເປັນບ່ອນອີງໃນການຈັດຕັ້ງປະຕິບັດແລ້ວກໍຕາມ, ຜ່ານການລົງຊຸກຍູ້ຕິດຕາມກວດກາ ເຫັນວ່າມີຫຼາຍ ປກສ ເມືອງ ຂອງບັນດາ ປກສ ແຂວງນະຄອນຫຼວງ, ການຈັດເກັບລາຍຮັບຍັງບໍ່ທັນລວມສູນຜ່ານປະຕູດຽວຢູ່ພະລາທິການ, ຍັງມີການເຊື່ອງອຳລາຍຮັບບັງເອີນ, ລາຍຮັບທີ່ເກີດໃໝ່ ເປັນຕົ້ນຂົງເຂດວຽກງານຕຳຫຼວດສັນຕິບານ. ການສ້າງແຜນລາຍຮັບວິຊາການ ມີຫຼາຍກົມກອງຂຶ້ນແຜນບໍ່ຖືກກັບລາຍຮັບຕົວຈິງ, ເຮັດໃຫ້ມີການລັດແກ້ ລາຍຈ່າຍໃນທ້າຍປີ. ຫ້າ, ການມາແຈ້ງລາຍຈ່າຍ ແລະ ໄລ່ລຽງໃນ 6 ເດືອນທ້າຍປີ ແລະ ໄລ່ລຽງຂາດຕົວງົບປະມານ ກໍເຫັນວ່າມີຫຼາຍກອງບັນຊາການ ປກສ ແຂວງກໍຍັງຊັກຊ້າ ບໍ່ທັນຕາມກຳນົດເວລາ. ຫົກມານີ້ ຕໍ່ກັບການຈັດຕັ້ງປະຕິບັດການປະຢັດມັດທະຍັດຕ້ານການຟຸມເຟືອຍນີ້ ກໍເຫັນວ່າມີຫຼາຍກົມກອງ ແລະ ກອງບັນຊາການ ປກສ ແຂວງນະຄອນຫຼວງ ກໍຍັງບໍ່ທັນເປັນເຈົ້າການໃນການຄຸ້ມຄອງນຳໃຊ້ງົບປະມານທີ່ໄດ້ຮັບ ເປັນຕົ້ນວ່າຄ່າກະແສໄຟຟ້າ ກໍເຫັນວ່າມີໜີ້ສິນຫຼາຍຫັ້ນແຫຼະເນາະ ບໍ່ສາມາດແກ້ໄຂໄດ້ເນາະ ຕໍ່ບັນຫາດັ່ງກ່າວນີ້. ເຈັດມານີ້ ການສະສາງພາຫະນະ ກໍເຫັນວ່າການຄິດໄລ່ລາຄາປະຕິບັດນະໂຍບາຍທີ່ກະຊວງການເງິນໄດ້ອະນຸມັດ ກໍງວດທີ 1 ງວດທີ 2 ກໍບໍ່ຄືກັນເນາະ ງວດທີ 1 ກັບທີ 2 ກໍບໍ່ຄືກັນ ເພາະວ່າພວກເຮົາກຳລັງລາຍງານຕໍ່ຂັ້ນເທິງຢູ່. ບາດນີ້ບັນຫາທີສາມ ບັນດາວຽກທີ່ຕ້ອງໄດ້ສຸມໃສ່ໃນການຈັດຕັ້ງປະຕິບັດໃນປີ 2026. ໜຶ່ງ, ນຳພາປັບປຸງກົງຈັກການຈັດຕັ້ງຂົງເຂດວຽກງານພະລາທິການໃນຂອບເຂດທົ່ວປະເທດ ໃຫ້ຖືກຕ້ອງສອດຄ່ອງ, ຄົ້ນຄວ້າປັບປຸງ ແລະ ສ້າງນິຕິກຳຫຼັກສູດການຮຽນການສອນຢູ່ວິທະຍາໄລພະລາທິການ ຮັບໃຊ້ກຳລັງປ້ອງກັນຄວາມສະຫງົບ. ສອງມານີ້ກໍໄດ້ສຸມໃສ່ຈັດຕັ້ງປະຕິບັດແຜນງານຮັບປະກັນ ແລະ ແກ້ໄຂຊີວິດການເປັນຢູ່ໃຫ້ກຳລັງປ້ອງກັນຄວາມສະຫງົບ ເປັນຕົ້ນໂຄງການຮັບປະກັນງົບປະມານ, ການຮັບປະກັນວັດຖຸຈິດໃຈພະລາທິການ, ການຜະລິດທຸລະກິດ ແລະ ສ້າງລາຍຮັບ, ການສ້າງພື້ນຖານອຸດສາຫະກຳໃຫ້ແກ່ກຳລັງປ້ອງກັນຄວາມສະຫງົບ ແລະ ຊີ້ນຳປັບປຸງວຽກງານບໍລິການຄວາມປອດໄພໃຫ້ມີຄຸນນະພາບ, ສາມາດບໍລິການຄວາມປອດໄພໄດ້ດີ, ເຮັດໃຫ້ໄດ້ຮັບຄວາມເຊື່ອໝັ້ນຈາກສັງຄົມ ແລະ ຊອກແຫຼ່ງລາຍຮັບໃຫ້ແກ່ກະຊວງປ້ອງກັນຄວາມສະຫງົບເພີ່ມຂຶ້ນ. ດັ່ງນັ້ນ ການປະກອບຄຳເຫັນຂອງຂ້າພະເຈົ້າມາຮອດນີ້ກໍສຳເລັດ ແລະ ກໍທ້າຍນີ້ ຂ້າພະເຈົ້າອວຍພອນແດ່ທ່ານປະທານກອງປະຊຸມ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກໃນຊີວິດສ່ວນຕົວຂອງຄອບຄົວ, ມີຜົນສຳເລັດໃນໜ້າທີ່ອັນມີກຽດຂອງທ່ານ ແລະ ອວຍໄຊໃຫ້ຜູ້ແທນກອງປະຊຸມທັງໝົດຈົ່ງມີສຸຂະພາບເຂັ້ມແຂງ. ຂໍຂອບໃຈ. ທັງໝົດນັ້ນແມ່ນການຈັດຕັ້ງປະຕິບັດການດຳເນີນທຸລະກິດສ້າງລາຍຮັບໃຫ້ກະຊວງປ້ອງກັນຄວາມສະຫງົບ ແລະ ການຊຸກຍູ້ກົມກອງອ້ອມຂ້າງກະຊວງ ແລະ ປກສ ແຂວງທົ່ວປະເທດ ໃຫ້ທຳການຜະລິດກຸ້ມຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ການຄຸ້ມຄອງງົບປະມານລາຍຮັບວິຊາການ, ໂຄງການຜ່ານລະບົບປະຕູດຽວ ແລະ ການສະສາງພາຫະນະໃນໄລຍະຜ່ານມາທີ່ສາມາດເຮັດໄດ້.